ບາຍດີເນາະ, ຂ້າພະເຈົ້າຊື່ວ່າ ວິລິຄິດ ພຸດສະດີ ສັງກັດຢູ່ຫ້ອງການກະສິກຳ ແລະ ປ່າໄມ້ເມືອງນ້ຳບາກ ແຂວງຫຼວງພະບາງ. ເຊິ່ງໃນມື້ນີ້ຂ້າພະເຈົ້າຊິມາສາທິດການສຽບຍອດຕົ້ນໝາກກ້ຽງ ຕົ້ນແກ່ເນາະ ທີ່ວ່າເຮົາປູກມາໄດ້ຫຼາຍປີ. ເປັນຫຍັງເຮົາຈຶ່ງຕັດຕົ້ນແກ່ແລ້ວປ່ຽນຍອດໃໝ່? ເພາະວ່າຕົ້ນນີ້ເນາະ ເຮົາປູກມາຫຼາຍປີແລ້ວ ມັນກະຕົ້ນແກ່ແລ້ວ ຜົນຜະລິດເຮົາກະບໍ່ໄດ້ດີ, ໝາກຈະສົ້ມ ໝາກຈະບໍ່ມີນ້ຳ ແລ້ວລຳຕົ້ນເຮົາກະບໍ່ຢາກແຂງແຮງ ມີດ້ວງມີແມງກັດຫຼາຍ. ເຮົາຈຶ່ງຈະໄດ້ປ່ຽນຍອດໃໝ່ ເພື່ອໃຫ້ໄດ້ພັນທີ່ດີເນາະ, ພັນທີ່ດີ ພັນທີ່ແຊບ ພັນຫວານ ແລ້ວກໍຈະໃຫ້ຊົງພູມຕ່ຳ. ໂຕນັ້ນຈະແມ່ນຈຸດດີຂອງການເຮົາຊິຕັດ ແລະ ສຽບຍອດໃໝ່. ສຳລັບອຸປະກອນເຮົາເນາະ ຈະມີດັ່ງນີ້. ໃນການຕັດຕົ້ນຕໍນີ້ເນາະ ເຮົາຕ້ອງຄຳນຶງເຖິງ ໜຶ່ງ ໄລຍະຫ່າງຂອງອັນໜ້າດິນຫາບ່ອນເຮົາຊິຕໍ່ເນາະ ຢ່າງໜ້ອຍໃຫ້ຢູ່ປະມານ 30 ເຊັນຂຶ້ນໄປເນາະ, ບໍ່ໃຫ້ສູງຫຼາຍເກີນໄປ ແລ້ວກໍບໍ່ໃຫ້ຕ່ຳຫຼາຍເກີນໄປ. ເຮົາກໍເອົາບ່ອນນີ້ເລີຍເນາະ, ກໍຊິເປັນລັກສະນະແບບນີ້ເນາະ ໃຫ້ຕັດແລ້ວ. ແລ້ວເຮົາກໍໄດ້ນຳໃຊ້ປູນແດງ ຫຼືວ່າບໍ່ມີປູນແດງກໍເອົາປູນຂາວປະສົມກັບນ້ຳ ແລ້ວທາປາກບາດ ເພື່ອກັນເຊື້ອລາບໍ່ໃຫ້ເຂົ້າປາກບາດຂອງຕົ້ນໄມ້ເຮົາ. ບາງກໍລະນີທີ່ວ່າພົບເຫັນເນາະ ຕົ້ນແກ່ແລ້ວມັນມັກມີຮູໃຈກາງຕົ້ນໄມ້ນີ້ ເຮົາກໍເອົາຢາຂ້າແມງໄມ້ໃສ່ສະແລັງ ແລ້ວກໍສີດເຂົ້າໄປ ປະໃຫ້ມັນແຫ້ງໜ້ອຍໜຶ່ງ ເຮົາກໍທຳການສຽບຍອດໄດ້. ໂຕນີ້ແມ່ນຍອດພັນດີທີ່ເຮົາຄັດເລືອກມາຈາກຕົ້ນທີ່ວ່າແຊບເນາະ ມີລົດຊາດຫວານ ທົນທານຕໍ່ພະຍາດແມງໄມ້. ຕົ້ນຊ່ຳນີ້ເນາະ ຫຼືວ່າຕົ້ນໃຫຍ່ ເຮົາກໍສາມາດໃຊ້ໄດ້ປະມານສາມຍອດ. ເຮົາວ່າມັນແຕກຂຶ້ນມາ ເຮົາຈະໄດ້ເປັນສາມງ່າ. ການເອົາຕາຂອງຍອດພັນເຮົາຈະສຽບນີ້ ໃຫ້ຄິດໄລ່ທາງເທິງນີ້ ທາງເທິງມາຫາທາງລຸ່ມນີ້ ເອົາປະມານຢູ່ສາມຕາ. ເຮົາກໍໄດ້ຕັດເຜື່ອໄວ້ ເຮົາບ່ອນຈະປາດປາກບາດ ຈະເປັນສີ່ຕາ. ຫຼັງຈາກນັ້ນເຮົາກໍມາຫຳຍອດພັນດີເຮົາກ່ອນ. ສ່ວນອຸປະກອນໂຕນີ້ນີ້ແມ່ນເຮົາໃຊ້ຕາມພື້ນບ້ານເຮົານີ້ແມ່ນກໍແພັກຖ້ວຍແພັກບ່ວງເນາະ ແລ້ວເຮົາຈະມາຕັດ ເພາະວ່າເຮົາມາຫຳຕາແລ້ວມັນຈະແທງອອກບາດດຽວເລີຍ ໂດຍບໍ່ໄດ້ມາແກະຕາໃຫ້ມັນເນາະ ມັນຈະແທງອອກໄດ້. ໃນການຫຳນີ້ກະບໍ່ໃຫ້ຫຳຖືກຕາຫຼາຍເທື່ອ ໃຫ້ປົກແຕ່ບາດດຽວບ່ອນຕາມັນເນາະ ແລ້ວກະຫຳບໍ່ໃຫ້ມັນມີຊ່ອງວ່າງເຂົ້າໃນຕາມັນ. ໂຕນີ້ເຮົາຈະໄດ້ຕາຍອດ ເຮົາກຽມຈະສຽບເນາະ. ການສຽບຍອດນີ້ເນາະ ເຮົາກະຕ້ອງເລືອກທິດເນາະ, ຈຸດດີມັນຕ້ອງເລືອກທິດ ແຕ່ວ່າທິດໜຶ່ງທີ່ວ່າບໍ່ໃຫ້ມັນ ເຮົາໃສ່ງ່າເດອອກໄປຖືກແສງຕາເວັນ ເຮົາຕ້ອງເລືອກມາໃສ່ທິດໂຕນີ້ໃຫ້ມັນໄດ້ເນື້ອໄມ້ໜ້ອຍໜຶ່ງເນາະ. ຜ່າລົງເລິກປະມານຢູ່ 3 ເຖິງ 4 ເຊັນເນາະ. ຫຼັງຈາກທີ່ວ່າເຮົາຜ່າຕົ້ນໄມ້ແລ້ວເນາະ ຜ່າຕົ້ນຕໍເຮົາແລ້ວ ເຮົາກໍມາຝ້າຍຍອດພັນດີເຮົານີ້ ໃຫ້ມັນແບບເປັນຄືລີບເນາະ. ຝ້າຍສອງທາງ ປະມານຢູ່ 2 ຫາ 3 ເຊັນ. ເວລາເຮົາຈະມາສຽບຍອດພັນດີເຮົາໃສ່ ຕ້ອງໃຫ້ມັນຕິດແຄມໜຶ່ງເນາະ. ປາກບາດເຮົາຈະໃຫຍ່ກໍຢ່າ ຕາເຮົາມັນນ້ອຍ ແລ້ວເຮົາຕ້ອງມາຕິດແຄມເບື້ອງໜຶ່ງ ສຽບລົງ. ຫຼັງຈາກເຮົາສຽບເນາະ ສຽບຍອດແລ້ວ ຖືກຕາມບ່ອນເຮົາແລ້ວ ເຮົາກະທຳການພັນປາກບາດ ທີ່ວ່າພັນຕາຕິດກັບຕົ້ນໄມ້ນີ້ແຫຼະ ໃຫ້ມັນແຈບດີ ເພື່ອບໍ່ໃຫ້ມັນຂອນ ໃຫ້ມັນຕິດດີ. ຖ້າວ່າມັນຍັງລົ້ມນີ້ ມັນຈະມີການຕາຍຫຼາຍ ເປີເຊັນການຕິດນີ້ມັນຈະບໍ່ຫຼາຍ. ຫຼັງຈາກນັ້ນ ເຮົາກໍໃສ່ເທບໂຕນີ້ເນາະ ປົກ ບໍ່ໃຫ້ມີອາກາດເຂົ້າເລີຍ ບໍ່ໃຫ້ມັນມີລົມເຂົ້າບ່ອນນີ້ເນາະ ບໍ່ໃຫ້ມັນຄາຍນ້ຳເລີຍ. ຖ້າມັນມີລົມເຂົ້າແລ້ວມັນຈະຕາຍ. ເມື່ອເຮົາຕິດເປັນລັກສະນະນີ້ແລ້ວ ສຳເລັດແລ້ວເນາະ ເຮົາຕ້ອງໄດ້ໃສ່ຖົງຢາງ ຖົງຢາງນີ້ຄຸມເພື່ອການຄາຍນ້ຳຂອງຕາໂຕນີ້. ໃນການມັດຖົງຢາງຄຸມໂຕນີ້ເນາະ ຕ້ອງມັດໃຫ້ມັນແໜ້ນ ບໍ່ໃຫ້ມີລົມເຂົ້າ ບໍ່ໃຫ້ມີລົມອອກ ເພື່ອເຮົາຈະຮັກສາຄວາມຊຸ່ມຢູ່ໃນນີ້ເນາະ ບໍ່ໃຫ້ມັນຄາຍນ້ຳ. ຖືວ່າສຳເລັດເນາະ. ແຕ່ວ່າຫ້າມບໍ່ໃຫ້ມາຈັບຄ້ອນເບິ່ງເນາະ. ເຮົາຈະປະໄວ້ແນວນີ້ເລີຍ ເຮົາບໍ່ຕ້ອງກວນ. ຫຼັງຈາກນັ້ນປະມານອີກ 2 ຫາ 3 ອາທິດ ເຮົາຈະມາກວດເບິ່ງວ່າ ຖ້າວ່າເຫັນຕາພັນດີເຮົາແຕກຂຶ້ນ ເຮົາກະມາເອົາຜ້າຢາງນີ້ອອກໄດ້. ແຕ່ວ່າເທບທີ່ເຮົາພັນນີ້ຈົ່ງໄວ້ຄືເກົ່າ. ຍອດພັນດີເຮົາແຕກຂຶ້ນປະມານຢູ່ 30 ເຊັນ ຫຼືວ່າ 40 ເຊັນເນາະ ເຮົາກະສາມາດແກະຜ້າຢາງອອກໄດ້. ມາຮອດນີ້ເນາະ ການສາທິດວິທີການສຽບຍອດຕົ້ນແກ່ຂອງຂ້າພະເຈົ້ານີ້ກະສິ້ນສຸດລົງເທົ່ານີ້ເນາະ. ຫາກທ່ານໃດມີຄວາມສົນໃຈເນາະ ຢາກຮຽນຮູ້ ຢາກປຶກສາ ກະສາມາດຕິດຕໍ່ຫາຂ້າພະເຈົ້າໄດ້ ເບີໂທ 95165990 ເນາະ. ຂໍຂອບໃຈ.